ເປັນຈັ່ງໃດເລື່ອງໄຟຟ້າ ເພິ່ນມາແລ້ວບໍ່? ມາແລ້ວ ແຕ່ວ່າອ້າຍຄາວຽກ ຄືອ້າຍເວົ້າຫັ້ນແຫຼະ ໄປຢ້ຽມເອື້ອຍເມຍ. ໂດຍ. ແລ້ວກະສາຍໄຟກໍລາວມາໝົດແລ້ວຄົບ ແຕ່ວ່າມື້ອື່ນນີ້ແຫຼະ ເພິ່ນນັດວ່າຊິມາຫາໃໝ່. ອໍ ວ່າຊິ ກົງເຕີຫຍັງກໍມາຄົບບໍ່? ກົງເຕີນີ້ຢ້ານຍັງດອກ. ອໍ ມີແຕ່ມາເດີນສາຍໄຟໃຫ້ຊື່ໆ. ແມ່ນ. ອໍ ໂດຍ ໂດຍ. ກາບສະບາຍດີ ສະຫວັດດີພໍ່ແມ່ພີ່ນ້ອງ FC ເບິດສູ່ຄູ່ສູ່ຄົນເດີພີ່ນ້ອງເດີເນາະ ບໍ່ວ່າຊິຢູ່ໃນ ແລະກະຕ່າງປະເທດເນາະພີ່ນ້ອງເນາະ. ເອົາ ມື້ນີ້ເນາະພີ່ນ້ອງ ເຮົາກະເຂົ້າມາທາງເຮືອນນ້ອງປູນາເພິ່ນພີ່ນ້ອງ ຫຼັງຈາກທີ່ບໍ່ໄດ້ເຂົ້າມາດົນພີ່ນ້ອງ ມາຕັ້ງແຕ່ຊ່ວງຂຶ້ນບ້ານນ້ອງເພິ່ນພຸ້ນແຫຼະເນາະ ແລ້ວກະບໍ່ໄດ້ເຂົ້າມາອີກເລີຍພີ່ນ້ອງເອີຍເນາະ. ກະບໍ່ຮູ້ວ່ານ້ອງເພິ່ນເປັນຈັ່ງໃດ ຢູ່ດີມີແຮງຢູ່ບໍ່ເນາະພີ່ນ້ອງເນາະ. ເອົາ ດຽວລົງໄປຫານ້ອງເພິ່ນກັນເລີຍພີ່ນ້ອງເອີຍເນາະ. ນ້ອງປູນາເພິ່ນຢູ່ເຮືອນເພິ່ນນີ້ແຫຼະພີ່ນ້ອງ ມາຍາມແລງໆ ພີ່ນ້ອງເອີຍ. ໂດຍ ໄປ ລົງໄປນຳກັນພີ່ນ້ອງ. ອ່ະ ພີ່ນ້ອງເອີຍເນາະ ມາກໍມາເຈີທາງອ້າຍເຮົາພີ່ນ້ອງເອີຍເນາະ. ເອົາ ສະບາຍດີເດີອ້າຍເດີ. ສະບາຍດີເດີ. ອໍ ສະບາຍດີນ້ອງປູ ມາພີ້ລູກ ມາຢູ່ນຳກັນກັບພໍ່ພີ້. ເອົາ ຂອງຝາກ. ໂດຍ. ຂອບໃຈເດີ. ປ້າ ບໍ່ໄດ້ພໍ້ກັນດົນແລ້ວເດ້ເນາະ. ໂດຍ. ອ່ະ ຍິບໄມ້ແດ່ເດີ. ພີ່ນ້ອງເອີຍເນາະ ຕັ້ງແຕ່ຂຶ້ນເຮືອນພຸ້ນ ແມ່ນ ແລ້ວກໍຍາວເລີຍ ບໍ່ໄດ້ມາຫາເລີຍ ເປັນຫຍັງແຫຼະ ຍັງຄາວຽກຄາງານຢູ່ ບໍ່ໄດ້ຕິດອກ. ຄຸມື້ນີ້ອ້າຍເຮັດຫຍັງ? ໄປເຊາະຢາງໂບງ ໄປຖາກຢາງໂບງຫັ້ນແຫຼະ ຫາກະແລ້ວວານນີ້. ກໍເລີຍ ໄປຄູ່ມື້ບໍ່? ໄປຄູ່ມື້. ເມຍເຈົ້າເດ້ສະ? ໄປຄືກັນ. ນຳກັນນັ້ນແຫຼະ. ມາຍາມແລງໆ. ແມ່ນ. ນ້ອງປູນາກໍເຂົ້າໂຮງຮຽນເນາະ. ແມ່ນ. ຊ່ວງນີ້ ໂດຍ ຄືວ່າບໍ່ໄດ້ຢູ່ເຮືອນປານໃດແຫຼະ ລຸຍວຽກຕະຫຼອດ. ແມ່ນ. ອໍ ຫາກະມື້ນີ້ກະມາແຕ່ຢ້ຽມເອື້ອຍເມຍເປັນໄຂ້. ມື້ນີ້ ໂດຍ. ວານນີ້ໄປຕອນແລງ ຫົນຢາງໂບງເສັດຮຽບຮ້ອຍກໍໄປນອນຢູ່ພຸ້ນເລີຍ. ໂດຍ. ໃຫ້ພໍ່ຕູ້ເພິ່ນນອນນຳຄືນນີ້. ນອນນຳນ້ອງເພິ່ນ. ອໍ ນອນຢູ່ເຮືອນຫຼັງນີ້. ແມ່ນ. ອໍ ເປັນຈັ່ງໃດຊ່ວງມັນຮ້ອນແຮງໆ ນອນ ຮ້ອນບໍ່? ແມ່ນ. ອໍ ຈົນຮ້ອນເນາະ. ນອນຢູ່ທາງລະບຽງນີ້ແຫຼະສອງຄືນ. ໂອ້ ຮ້ອນນີ້ ອັນເຂົ້າໃນເຮືອນບໍ່ໄດ້ເນາະ. ແມ່ນ. ຍາມຮ້ອນກໍຮ້ອນ ຍັງວ່າ ເພາະວ່າເຮືອນແອ້ມເດ້ພີ່ນ້ອງເນາະ. ແມ່ນ. ແບບວ່າຍາມໜາວມັນຊິອຸ່ນຫັ້ນນະ. ແມ່ນ. ຖ້າເປັນເຮືອນດິນນີ້ແຮງຊິກວ່ານີ້ ຍັງວ່າ. ແມ່ນ. ເຮືອນລາວມັນເປັນຊົງຍົກສູງເດ້ເນາະ ສາມາດເປີດໜ້າຕ່າງໄດ້ຢູ່ເນາະ. ເດິກໆມາກໍໜ້າຊິເຢັນຢູ່ດອກພີ່ນ້ອງເອີຍເນາະ. ແມ່ນ. ກໍຄືນ້ອງປູຈະນອນຢູ່ໃນພຸ້ນເນາະ. ແມ່ນ. ແລະມັນຍັງບໍ່ມີໄຟເດ້ ຍັງບໍ່ໄດ້ໃສ່ພັດລົມເນາະ. ແມ່ນ. ມັນກໍເລີຍອັນຮ້ອນແດ່ໜ້ອຍໜຶ່ງ. ເປັນຈັ່ງໃດເລື່ອງໄຟຟ້າ ເພິ່ນມາແລ້ວບໍ່? ມາແລ້ວ ແຕ່ວ່າອ້າຍຄາວຽກ ຄືອ້າຍເວົ້າຫັ້ນແຫຼະ ໄປຢ້ຽມເອື້ອຍເມຍ. ໂດຍ. ແລ້ວກະສາຍໄຟກໍລາວມາໝົດແລ້ວຄົບ ແຕ່ວ່າມື້ອື່ນນີ້ແຫຼະ ເພິ່ນນັດວ່າຊິມາຫາໃໝ່. ອໍ ວ່າຊິ ກົງເຕີຫຍັງກໍມາຄົບບໍ່? ກົງເຕີນີ້ຢ້ານຍັງດອກ. ອໍ ມີແຕ່ມາເດີນສາຍໄຟໃຫ້ຊື່ໆ. ແມ່ນ. ອໍ ໂດຍ ໂດຍ. ໄດ້ກົງເຕີ ກໍໜ້າຊິມາໄວຢູ່ດອກພີ່ນ້ອງ ເພາະວ່າ ແມ່ນ ຄືເດີນສາຍອັນບ້ານນ້ອງເອັດນະ ຄືແບບມາເດີນໃຫ້ເຈົ້ານີ້ແຫຼະ. ແມ່ນ. ເດີນປຶບ ແລ້ວກໍອີກປະມານບໍ່ອາທິດໜຶ່ງກໍບໍ່ດົນນະພີ່ນ້ອງເນາະ. ແມ່ນ. ປະມານນີ້ແຫຼະເນາະ. ໄດ້ປຶບ ແລ້ວຄືແບບເຂົາເຈົ້າກໍຊິເອົາມາໃສ່ໃຫ້ເລີຍນະພີ່ນ້ອງ. ນ້ອງບໍ່ໄດ້ຄາວຽກຄາງານຫຍັງ ກໍໃຫ້ມາຮ່ວມນຳຫັ້ນນະ. ຂອງວ່າງົບຂອງນ້ອງ ໂດຍ ໃຫ້ມື້ນັ້ນນັ້ນແຫຼະ. ໂດຍ ບໍ່ເປັນຫຍັງເນາະ. ໂດຍ ກໍຊິເຂົ້າມາຢູ່ພີ່ນ້ອງເອີຍເນາະ. ເຂົ້າມາເບິ່ງນຳກັນຫັ້ນແຫຼະເນາະ. ແມ່ນ. ວ່າເພິ່ນເຮັດຈັ່ງໃດຫັ້ນນະພີ່ນ້ອງເອີຍເນາະ. ອີຫຍັງ ອຸປະກອນອີຫຍັງຂອງເພິ່ນ ເພິ່ນກໍເອົາມາໄວ້ໃຫ້ຮຽບຮ້ອຍແລ້ວເນາະ. ແມ່ນ. ໄປ ຂຶ້ນໄປເບິ່ງໃນເຮືອນໃນຊານກ່ອນຈັກເລັກຈັກນ້ອຍເນາະ. ບໍ່ໄດ້ເຂົ້າມາກັບນ້ອງປູ ບໍ່ໄດ້ຝັນດີບໍ່ ນອນເຮືອນຫຼັງໃໝ່? ຝັນດີ. ໄປ ເອົາຂຶ້ນໄປພຸ້ນແຫຼະ ເຮືອນຫຼັງໃໝ່ເຮົາພຸ້ນແຫຼະເນາະ. ຝັນດີແຫຼະ ແຕ່ລືມເລີຍ. ບໍ່? ໂດຍ ໂດຍ. ອໍ ແໜ້ນອີ່ຫຼີເນາະ ເຮືອນເຈົ້າເນາະ. ແບບວ່າແໜ້ນຄັກອີ່ຫຼີພີ່ນ້ອງເອີຍເນາະ. ມີແຕ່ກົງເຕີນະ. ແຕ່ວ່າຂາດແຕ່ກົງເຕີ. ແມ່ນ. ອັນສາຍໄຟຫຍັງກໍມາຄົບແລ້ວພີ່ນ້ອງເນາະ ສາຍໄຟມາແລ້ວເນາະ. ອັນນີ້ກະດານມັນພີ່ນ້ອງເອີຍເນາະ. ແລ້ວກໍສາຍໄຟ ໄອ້ອັນຕໍ່ໄຟເນາະ. ໂດຍ. ຫຼອດໄຟກໍຍັງບໍ່ ຫຼືວ່າມາແລ້ວບໍ່? ມາໝົດແລ້ວ. ຫຼອດໄຟເປັນຫຼອດປຸ້ມນີ້ເດ້ເນາະ. ແມ່ນ. ເພິ່ນນິຍົມຫຼອດປຸ້ມນີ້ເນາະ ທາງນີ້ເນາະ. ແມ່ນ. ເພາະວ່າມັນປະຢັດໄຟ ເຂົາວ່ານະ. ແບບວ່າຫຼອດຍາວກັບ LED ກໍປະຢັດໄຟຄືກັນເນາະ. ອັນນີ້ເພິ່ນໃສ່ຫຼອດປຸ້ມໃຫ້ ເພິ່ນແຖມມາສອງດອກ ພີ່ນ້ອງເອີຍເນາະ. ຄັນວ່າເຮົາຢາກໄດ້ເພີ່ມ ເຮົາກໍຕ້ອງຊື້ເພີ່ມນະເນາະ. ຊື້ ເຈົ້າຊິໃສ່ໃສໃນສາຍ ໃສ່ ໃສ່ຢູ່ໃນນີ້ລະກ່ອນ. ໃສ່ຢູ່ນີ້ ດອກໄຟຂອງອ້າຍເອງ. ໃສ່ດອກໄຟນີ້ ແລ້ວກໍຕາລາງເນາະ ຕາລາງ ແລ້ວກໍຢູ່ລະບຽງນັ້ນ. ແລ້ວກໍໝ່ອງນອກນີ້ດອກໜຶ່ງ. ໂດຍ ສາມນະເນາະ. ໂດຍ ສາມດອກພໍດີ ພີ່ນ້ອງເອີຍເນາະ. ຖ້າໃສ່ໜ້ອຍໄປມັນກໍມືດນະເນາະ. ໄດ້ໄຟແລ້ວຄືແບບມັນກໍຊິບໍ່ຮ້ອນປານໃດດອກ ເປີດພັດລົມແລ້ວກໍເປີດໜ້າຕ່າງເນາະ. ຕອນຫວ່າງແດດຮ້ອນສອງສາມມື້ນີ້ ຄືແບບນອນບໍ່ໄດ້ເລີຍຢູ່ນີ້. ແມ່ນ ຄືແບບອ້າຍກໍນອນຢູ່ລະບຽງ ຄືແບບເຈົ້າມານອນຢູ່ພີ້ເລີຍເນາະ. ໂດຍ ນ້ອງປູນອນຢູ່ໃນບໍ່? ໂດຍ ນອນຢູ່ໃນ ກັບນ້ອງນົກແກ້ວ. ຄັນກໍຢູ່ລຸ່ມນີ້ໄຄແນ່ເຢັນເດ້. ແມ່ນຫັ້ນແຫຼະເນາະ. ພີ່ນ້ອງເອີຍເນາະ ມີເຮືອນງາມກໍ ມັນກໍຕ້ອງຮ້ອນເປັນທຳມະດາແຫຼະ. ແມ່ນແຫຼະ. ຍາມຮ້ອນກໍຮ້ອນ ຍາມໜາວກໍບໍ່ໜາວ ພີ່ນ້ອງເອີຍເນາະ. ນອນຕຸ້ມຜ້າຫົ່ມອຸ່ນສະບາຍເລີຍ ພີ່ນ້ອງເອີຍເນາະ. ມັນເປັນໄມ້ເກົ່າ ມັນລົດຄັກ ພີ່ນ້ອງເອີຍເນາະ. ໄມ້ເຮືອນທາງ ໄມ້ເຮືອນອ້າຍສົມພອນເພິ່ນ ແບບວ່າມັນຊິແໜ້ນຊິໜາເລີຍ ພີ່ນ້ອງ. ຕົ້ນເສົາກໍໃຫຍ່ພ້ອມ ນີ້ຕົ້ນເສົານີ້ ໂອ້ ສຸດຍອດເລີຍເນາະ. ໃຫຍ່ແຮງດີເນາະອ້າຍເນາະ. ໂດຍ ຄັກອີ່ຫຼີຕົ້ນເສົາເຈົ້ານີ້ ແໜ້ນອີ່ຫຼີ ສີມືຊ່າງແຫຼ້ ພີ່ນ້ອງເອີຍເນາະ. ຊ່າງແຫຼ້ຕອນນີ້ໄປເຮັດເຮືອນຢູ່ ເຮືອນນ້ອງອັນນ່າເດີ ເຮືອນນ້ອງນ້ຳ ຕອນນີ້ນ້ອງນ້ຳເຮືອນເຊເນາະ. ຕີນເສົາມາແລ້ວ ຕີນເສົາມາແລ້ວແຫຼະເນາະ. ມື້ອື່ນລາວກໍຊິໄປປັບໜ້າດິນ ໄປປັບໃຫ້ມັນພຽງ ພີ່ນ້ອງ ບ່ອນທີ່ວ່າລາວຊິວາງເສົາ ວາງຕີນເສົາ ຕີນເສົາແຫຼະ ພີ່ນ້ອງເອີຍເນາະ. ກະໂອເຄ ສີກະຊິເອົາຄືກັນກັບເຮືອນນ້ອງປູນານີ້ແຫຼະເນາະ. ໂດຍ ຫຼືວ່າຊິເອົາເຂັ້ມກວ່າເຮືອນນ້ອງເພິ່ນກະໄດ້ ພີ່ນ້ອງ ເພາະວ່າມັນມີສີເຂັ້ມ ໂດຍ ສີເຂັ້ມກວ່ານີ້ເນາະ. ມັນມີແບບສອງສີ ພີ່ນ້ອງເນາະ. ອັນນີ້ສີແບບອ່ອນໆແດ່ໜ້ອຍໜຶ່ງ ສີໄມ້ຕົວນີ້ ແຕ່ວ່າກະງາມຄືກັນ ພີ່ນ້ອງເອີຍເນາະ. ສົມມຸດວ່າເອົາສີແດງທານີ້ກໍ ໂອ້ ຈັກວ່າຊິຕັດກັນຄັກເນາະ. ຕົວນີ້ມັນອອກແບບສີໄມ້ໂດຍສະເພາະຫັ້ນນະ. ເໝືອນກັນເລີຍເດ້ ມັນກໍໄມ້ເດ້. ອັນນີ້ກໍສີໄມ້ເນາະ. ໂດຍ ງາມ ພີ່ນ້ອງເອີຍເນາະ. ເຮືອນນ້ອງປູ ພີ່ນ້ອງ ແໜ້ນຄັກປານຫຍັງເນາະ. ພີ່ນ້ອງເອີຍເນາະ ໄມ້ກໍເປັນໄມ້ເກົ່າຫັ້ນລະຫວາ ອ້າຍເບາະ. ໂດຍ ໄມ້ແປ້ນນີ້ບໍ່? ແປ້ນຕົວນີ້ຫັ້ນ ໄມ້ທາງເບົາຊຽງສັ່ງມາໃໝ່. ອໍ ໂຕໃນໄມ້ເກົ່າບໍ່? ແມ່ນ. ໂຕນີ້ໄມ້ເກົ່າເນາະ ຄັກຢູ່ ພີ່ນ້ອງເນາະ. ແປ້ນເກົ່າແລ້ວ. ມັນແໜ້ນໜາດີ ແປ້ນໄມ້ວ່າໝົດ ຕົວນີ້ກໍໄດ້. ໂດຍ ເປັນຈັ່ງໃດປູ ເຂົ້າໂຮງຮຽນອ່ານອອກຢູ່ບໍ່ໜັງສື? ພໍໄດ້ຢູ່ບໍ່? ໄດ້ ບ່ອນບໍ່ໄດ້. ບ່ອນໄດ້ ບ່ອນບໍ່ໄດ້. ໂດຍ ເອົາ ໃຫ້ຮຽນເກັ່ງໆຫັ້ນແຫຼະ ເຈົ້າກໍໄດ້ເນາະ. ໝາກນ້ຳນົມສຸກແລ້ວບໍ່ ໝາກນ້ຳນົມນີ້ ເຮີ? ອໍ ດົກແຮງເລີຍເດ້ພີ່ນ້ອງ ໝາກນ້ຳມົດເນາະ. ໂອ້ ຖືວ່າສຸດຍອດເລີຍ. ໂອ້ ເຫັນບໍ່ພີ່ນ້ອງ ເຕັມຢູ່ເນາະ. ສຸກຍັງບໍ່ຮອດເດືອນມັນເນາະ. ໂດຍ ໄປ ດຽວມື້ອື່ນເພິ່ນວ່າເນາະ ທາງ ໂດຍ ຊ່າງໄຟຟ້າເພິ່ນຊິມາເດີນສາຍໄຟໃຫ້ນ້ອງປູ ພີ່ນ້ອງເອີຍເນາະ. ໂດຍ ໜອງກະໃກ້ຊິບົກແລ້ວເນາະ. ໂດຍ ໃກ້ຊິບົກ ປາເບິດແລ້ວ. ປາເບິດແລ້ວບໍ່ອ້າຍ? ໂດຍ ຍັງເຫຼືອແຕ່ປາຄໍແຫຼະ. ເຫຼືອແຕ່ປາຄໍ ເຫຼືອແຕ່ປາຄໍນ້ອຍຫັ້ນແຫຼະ. ນ້ຳຄືຂຽວຄັກແທ້. ເປັດລົງບໍ່? ເປັດລົງ. ນ້ຳມັນຍັງແຫ້ງເລີຍ. ແມ່ນແຫຼະເນາະ ມັນຊິຮອດເດືອນ 5 ແລ້ວເດ້ ເດືອນ ຊິຮອດເດືອນ 5 ລາວແລ້ວເນາະ. ພີ່ນ້ອງເອີຍເນາະ ມັນກະ ໂອ້ ຍັງດີເດ້ ມັນຍັງຮອດພີ້ເນາະ. ເພາະວ່າຖ້າປົກກະຕິນ້ຳມັນບໍ່ອີ່ມນີ້ ມັນຊິບົກໄວຢູ່ພີ່ນ້ອງ ແຕ່ວ່າມັນອີ່ມ ມັນແບບ ມັນຢູ່ຝັ່ງນັ້ນ ມັນເປັນນ້ຳອີກຫັ້ນເນາະ. ມັນກະຍັງຊຸ່ມຫຼາຍພີ່ນ້ອງເອີຍເນາະ. ຂຽດບໍ່ມີບໍ່ກາງຄືນນ້ອງປູ? ມີແຫຼະ ໄປການຢູ່ແຖວນ້ຳເຊ. ເຈົ້າໄປການ? ໂດຍ ໄປການແຄມເຊພຸ້ນ ເຂົາຍ່າງ ຫຼາຍຢູ່ໃດ ໄດ້ຫຼາຍບໍ່? ຫຼາຍກັນກໍໄດ້ ພໍໄດ້ກິນ. ຂຽດນ້ອຍບໍ່? ໂດຍ ຂຽດນ້ອຍແລະຂຽດນາ. ຍາມມັນຮ້ອນພີ່ນ້ອງເອີຍເນາະ ຂຽດກໍອອກຫາກິນນ້ຳໝອກພີ່ນ້ອງເອີຍເນາະ. ຖືວ່າແບບ ໂອ້ ສຸດຍອດແຫຼະ ແກງຂຽດນ້ອຍໃສ່ຜັກໜອກເນາະ. ແມ່ນ ເຄີຍ ຄີຍກິນຢູ່ບໍ່ແກງຂຽດນ້ອຍໃສ່ຜັກໜໍ່? ບໍ່ເຄີຍ. ບໍ່ເຄີຍບໍ່? ເຄີຍ. ອ້າຍຈຳພອນເຄີຍບໍ່? ເມຍເຈົ້າລາວໄປ ຕຳເຂົ້າ ຕຳເຂົ້າບໍ່? ໂດຍ. ໄປເບິ່ງ ໄປປູ ໄປເບິ່ງແມ່ເຈົ້າຕຳເຂົ້າດູ. ສະບາຍດີລະ ນ້ອງດອກແກ້ວ ພີ່ນ້ອງເອີຍ. ໄປ ໄປພີ້ ມາເບິ່ງແມ່ນ້ອງປູຕຳເຂົ້າກ່ອນ ພີ່ນ້ອງເອີຍເນາະ. ຕຶ້ມໆຢູ່ ພີ່ນ້ອງເອີຍເນາະ. ທົນ ຮະ? ແລ້ວນີ້ກໍເປັນໜ່ວຍແລ້ວເດ້. ໃສ? ຫຼາຍຢູ່. ໂອ້ ອໍ ໂທ້ ປາເກີບໃສ່ໂລດນີ້ເນາະ. ໂອ້ ສະບາຍດີເອື້ອຍ. ສະບາຍດີ. ອໍ ປົດຮອດເກີບໃສ່ໂລດນີ້ເນາະ. ຕຳຕຶ້ມໆເລີຍພີ່ນ້ອງເອີຍ. ໂອ້ ອໍ ໄດ້ຈັກອັນນະ ຖັງແຫຼະ ນ້ອງປູ? ຫາກະຖັງນີ້ແຫຼະ. ຫາກະຖັງດຽວນີ້ບໍ່? ໂດຍ. ມາບໍ່ແລງນີ້ບໍ່? ຕົວນັ້ນແລ້ວເນາະ. ໂດຍ. ໃສ່ເບິ່ງ. ໂອ້ ຕົວນີ້ແລ້ວແລ້ວເນາະ. ເອົາ ຜັດ ຍັງຜັດຍັງບໍ່ເບິດບໍ່ເອື້ອຍ? ໂດຍ. ອໍ ຍັງຜັດບໍ່ເບິດ ພີ່ນ້ອງເນາະ. ຈະເອົາມາໃຫ້ເປັດນີ້ໜ້ອຍໜຶ່ງ. ອັນນີ້ເອົາໄປໃຫ້ເປັດບໍ່? ໂດຍ. ອໍ ອັນນີ້ໄປໃຫ້ເປັດເນາະ. ເຫຼືອຈັກໂຕເປັດນະນ້ອງປູນາ? ຍັງໂຕນ້ອຍໆນີ້ 15. ຍັງໂຕນ້ອຍໆ. ເຈົ້າ ມັນເກີດໃໝ່ບໍ່? ໂດຍ. ເນາະ ພີ່ນ້ອງເອີຍເນາະ. ຕຳເຂົ້າໄວ້ໝ້າຕອນແລງ ພີ່ນ້ອງເອີຍເນາະ. ໂດຍ. ໝ້າຕອນແລງ ມື້ອື່ນເຊົ້າກໍໜຶ້ງເນາະ. ໂດຍ. ສາເຫດທີ່ມັນແຂງໆ ມັນເປັນຍ້ອນຕຳນີ້ບໍ່ຈັກເນາະ. ໂດຍ. ຫຼືວ່າຈັ່ງໃດກໍບໍ່ຮູ້ ພີ່ນ້ອງເນາະ. ຫຼືວ່າມັນເປັນນຳເຂົ້າໄຮ່ເນາະ. ໂດຍ. ເຂົ້າໄຮ່ມັນຢາກແຂງໆນີ້. ເຂົ້າໄຮ່ນີ້ ເຂົ້າໄຮ່ກັບເຂົ້ານາ ແຕກຕ່າງກັນຫຼາຍ ພີ່ນ້ອງເອີຍເນາະ. ໂດຍ. ເຂົ້ານີ້ມັນຜັດ ຄືວ່າແຫຼະ ຊຸມເຈົ້າເຄີຍກິນຕະຫຼອດເນາະ ກິນຕັ້ງແຕ່ເກີດມາວ່າຊັ້ນຊະ ພີ່ນ້ອງເອີຍເນາະ. ຄືນ້ອງປູນີ້ແຫຼະ ຕັ້ງແຕ່ເພິ່ນເກີດມາ ເພິ່ນເຄີຍກິນແຕ່ເຂົ້າໄຮ່ແບບນີ້ ພີ່ນ້ອງເດີ. ໂດຍ. ພໍໄປກິນເຂົ້ານາແລ້ວ ມັນເປັນແບບໃດນ້ອງປູນາ? ແຊບຢູ່. ແຊບບໍ່? ລົດຊາດມັນເປັນແບບໃດ? ແຊບ ມັນໆ ຫວານ. ກິນແລ້ວກໍຄືແບບເນາະ ມັນກະນຸ້ມໜຽວ ພີ່ນ້ອງ. ແຕ່ວ່າເຂົ້ານີ້ ຄັນວ່າຫຼາຍມື້ໄປນະ ຄືປະມານມື້ໜຶ່ງຊະ ມັນຊິແບບ ເວລາເຮົາປັ້ນແລ້ວ ມັນກະຊິແບບແຂງໆນະ ພີ່ນ້ອງເອີຍເນາະ. ກິນມັນກະ ຄືຊຸມເຮົາກິນນີ້ ມັນກະບໍ່ປານໃດ ພີ່ນ້ອງເອີຍເນາະ. ຄັນວ່າຊຸມເພິ່ນເຄີຍກິນກະປົກກະຕິເນາະ ມັນກະແຊບຫັ້ນແຫຼະ ພີ່ນ້ອງເອີຍເນາະ. ຄືແບບເຮົາເຄີຍຊິນແຫຼະ ມັນກະກິນມັນກະປົກກະຕິ. ສາກທີ່ອັນພໍ່ນ້ອງປູນາເຮັດໃຫ້ໄດ້ເນາະ ສາກບັກໃຫຍ່ເລີຍ ສາກກະຫັງ ພີ່ນ້ອງເອີຍເນາະ. ສາກນີ້ແຫຼະ ບໍ່ ນ້າບ່າວຕຳເດ້. ແມ່ນບໍ່ ນ້າບ່າວຕຳບໍ່ ສາກໂຕນີ້ບໍ່? ສາກນັ້ນບໍ່ໄລ່ນະ ມືຈົນໂພງຕິເອື້ອຍ. ນັ້ນບໍ່ໄລ່ແຫຼະ ຕຳຊັ້ນ ມືຈົນແຕກ. ພິລຶກກະນີ້ນີ້ ພີ່ນ້ອງເອີຍເນາະ. ນີ້ໝາກໝີ່ຫາກະພີ ຫຶ? ໝາກໝີ່ ອີຫຍັງ? ໝາກໝີ່ ໝາກໝີ່ບໍ່? ໂດຍ. ກໍຫຼາຍຢູ່. ຕົ້ນໃຜ? ຕົ້ນເຈົ້າບໍ່? ໂດຍ. ໝາກເຄື່ອງປູກຂອງຝັງເບິດແລ້ວບໍ່? ຂອງປູກຂອງຝັງບໍ່? ຂອງເຈົ້ານະເບິດແລ້ວບໍ່? ຍັງແຫຼະ. ບໍ່ມີຫຍັງບໍ່ນັ້ນນະ? ມີແຕ່ໝາກຖົ່ວແຫຼະ. ໝາກຖົ່ວ. ໂດຍ. ໝາກຖົ່ວອັນເກັບໄປຂາຍບໍ່? ຮະ? ນັ້ນຊ່າງໄຟຟ້າເພິ່ນ. ເອົາຊ່າງໄຟຟ້າມາແຫຼະ. ເອົ້າ ໄປເບິ່ງ. ໂອເຄ ໂອເຄ ໄປເບິ່ງ. ອ້າວ ມາແຫຼະ. ໂອ້ ມາເດີນຕອນແລງເລີຍບໍ່ນີ້ ພໍ່ໃຫຍ່ນີ້? ພໍ່ໃຫຍ່ເຂົ້າໄຟບ້ານນ້ອງເອັດແທ້ໃດ໋ ພີ່ນ້ອງເອີຍເນາະ. ແມ່ນ. ນີ້ ນີ້ເຖົ້າພໍ່ ປໍໂຕ ກົງເຕີມາເລີຍບໍ່ພໍ່? ໂດຍ ໂດຍ ສະບາຍດີເດີພໍ່ເດີ. ໂອ້ ຈັກມື້ວ່າຊິມາ? ຈັກແລ້ວ. ກົງເຕີຄືບ້ານນ້ອງເອັດ ຄືວ່າແປັບໆໜຶ່ງ ເຈົ້າມາເດີນປຶບ. ຮະ? ຕົວນີ້ຍັງບໍ່ໄດ້ແລ່ນ ເຂົາແລ່ນໄປແລ້ວ ຍັງບໍ່ໄດ້ມາ. ອັນນີ້ຍັງບໍ່ໄດ້ແລ່ນ? ບໍ່ ກົງເຕີຍັງບໍ່ໄດ້ມາ. ບໍ່ ອັນສົມມຸດວ່າເຈົ້າເດີນແລ້ວລຽບຮ້ອຍນີ້ ຈັກມື້ອັນກອງເຕີຊິມາລົງ? ຈັກແລ້ວ ຈັງຫວະຍັງບໍ່ຮູ້ຈັກ. ອໍ ບັດນ້ອງເອັດຄືມາໄວແທ້ຊະ? ເອົາ ຖືກໄວກໍໄວ ຖືກຜູ້ໄວກໍໄວ ແລ້ວແຕ່ໂຊກເນາະ. ເອົາຊະພີ່ນ້ອງເອີຍເນາະ ໄຄແດ່ດອກ ໄຄແດ່ ແຕ່ມັນອັນນັ້ນ ມັນໜາວຢູ່ເນາະ ມັນໜາວຢູ່ ຊ່ວງນີ້ເລີ່ມກັບມາໜາວອີກແລ້ວເນາະ ບໍ່ຮູ້ວ່າຊິໜາວໄດ້ຈັກມື້ແຫຼະພີ່ນ້ອງເອີຍເນາະ. ຄືມື້ນີ້ນະ ເຈົ້າເອົາເຄື່ອງມາມ້ຽນກ່ອນເນາະ. ແມ່ນ. ມື້ອື່ນຈັ່ງຊິມາລົງມືພີ່ນ້ອງເອີຍເນາະ. ມື້ອື່ນຊິມາອັບເດດໃຫ້ເບິ່ງນຳກັນ ເພາະວ່າເດີນຈາກເສົາຕົ້ນນັ້ນພີ່ນ້ອງເນາະ. ໂອ້ ຄືແບບເອົາຜ່າມາເລີຍນີ້ເນາະ ຜ່າຕົ້ນອັນນີ້ມາເລີຍພີ່ນ້ອງເອີຍ. ເອົາແບບພາດເອົາເນາະ. ໃນໃຈກະເນາະ ຄັນວ່າອະນາຄົດນະ ມັນຕົ້ນພ້າວຕົ້ນສູງໆນີ້ ອັນຕະລາຍເດ້ ສາຍໄຟເນາະ. ເວລາລົມມາແຮງໆເດ້ເນາະ ພີ່ນ້ອງເອີຍເນາະ. ຖ້າມັນສູງໄປ ສູງຂຶ້ນ ສູງຂຶ້ນແລ້ວ ຍາມຝົນຍາມຫຍັງມັນລົມແລ້ວ ຕັດແລ້ວນີ້ເນາະອ້າຍເນາະ. ໂດຍ ຕ້ອງຕັດ ໄປກິນໝາກມັນເບິດແລ້ວຕັດໂລດນີ້. ແມ່ນ ບໍ່ຕັດບໍ່ໄດ້ ເພາະວ່າມັນໃກ້ເຮືອນເຮົາເດ້ເນາະ ນ້ອງນ້ຳປູເນາະ. ໝາກພ້າວນີ້ມື້ອື່ນເອົາລົງມາກິນໂລດ ມື້ອື່ນນີ້. ພໍ່ຊຽງກໍຈະມາມື້ອື່ນ. ຮະ? ພໍ່ຊຽງກໍຈະມາມື້ອື່ນ. ແມ່ນບໍ່? ຂຶ້ນໃຫ້ນີ້ ເຊື່ອລົງໂລດມື້ອື່ນນີ້. ໝາກພ້າວເນາະ. ຢາກກິນອັນຍອດມັນ ໝາກພ້າວ ບໍ່ໄດ້ກິນເທົ່າໃດປີແລ້ວ ພີ່ນ້ອງເອີຍເນາະ. ມັນລົດ ພີ່ນ້ອງເອີຍເນາະ. ຈັກປີນີ້ອ້າຍ ຕົ້ນໝາກພ້າວຕົ້ນນີ້ຮະ? ແຕ່ອ້າຍຍັງນ້ອຍຄືກັນ ໄດ້ພໍ່ປູກ. ປະມານ 20 ປາຍປີໄດ້ບໍ່? ໄດ້ແລ້ວເນາະ. ໄດ້ແລ້ວ. ດຽວນີ້ 20 ຫາ 3 ຜູ້ຈັກກໍວ່າເນາະ. ດຽວນີ້ອ້າຍກໍ 30 ປາຍປີແລ້ວ 32 ປີແລ້ວ. ນີ້ 12 ປີແລ້ວ. ຈະໄດ້ໄໝ? ຕັ້ງແຕ່ພໍ່ເຈົ້າຍັງນ້ອຍເນາະ. ໂດຍ ປະມານ 30 ໄດ້ເນາະ ພີ່ນ້ອງເອີຍ. ຕົ້ນພ້າວຕົ້ນນີ້ເນາະ ເພື່ອຊິໄດ້ກິນໝາກນີ້ກໍບໍ່ແມ່ນງ່າຍ ພີ່ນ້ອງເອີຍເນາະ. ໂດຍ ຕົ້ນນັ້ນແຫຼະດົກເນາະ. ຕົ້ນນັ້ນດົກແຮງເລີຍພີ່ນ້ອງ ໝາກພ້າວ. ຕົ້ນນີ້ເຂົາເກາະເດ້ ບໍ່ດົກ. ອັນນ່າ ບ້ານບ່າວບຸນຄົງເດ້ຊະ ເຈົ້າກໍຊິມາເດີນມື້ໃດ? ມາແລ້ວບໍ່? ເອົ້າ ຢູ່ບ້ານອັນອາໄລເດ້ ເຈົ້າບໍ່? ແມ່ນໆໆ. ມື້ອັນແລ້ວ ແລ້ວຕົວນີ້ກໍຊິເດີນຢູ່ພຸ້ນອີກ. ເດີນຄືກັນ. ເອົາ ໂອເຄຊະ ພີ່ນ້ອງເອີຍ. ບ່າວບຸນຄົງວ່າຊິຂຶ້ນບ້ານໃໝ່ວັນທີ 14 ພີ່ນ້ອງ. ແຕ່ວ່າຄືຊິບໍ່ທັນດອກເນາະ ຄືຊິໄດ້ແຕ່ສາຍໄຟເນາະ ຄັນວ່າໄດ້ກໍໄດ້ ພີ່ນ້ອງເອີຍເນາະ. ເພິ່ນວ່າ ໂອ້ຍ ເພິ່ນວ່າຢາກນອນເຮືອນຫຼັງໃໝ່ແລ້ວວ່າຊັ້ນ ພີ່ນ້ອງເອີຍເນາະ. ເພາະວ່າເພິ່ນກໍນອນອັນໃນຂີ້ຕະໄພເດ້ ບ່ອນເຮືອນພໍ່ລາວເດ້ ພີ່ນ້ອງເອີຍເນາະ. ລາວກໍເລີຍວ່າ ແລ້ວເຮືອນແລ້ວຊານກໍຢາກຍ້າຍໄປຢູ່ເຮືອນຫຼັງໃໝ່ແລ້ວ ພີ່ນ້ອງເອີຍເນາະ. ກໍອົດເອົາຫັ້ນແຫຼະເນາະ ພີ່ນ້ອງເຮັດແນວໃດເນາະ. ສົມມຸດວ່າຂຶ້ນຢູ່ກໍນອນໄປຫັ້ນແຫຼະເນາະ ນອນແຖວນອກແຖວຫຍັງໄປກໍໄດ້. ເຮົາເປີດໜ້າຕ່າງນອນກໍໄດ້ດອກ ພີ່ນ້ອງເອີຍເນາະ. ບໍ່ກາຍເດືອນນີ້ບໍ່ພໍ່? ຈັກຈັງຫວະ. ໂອ້ ອົດບອກບໍ່ໄດ້ຕິ. ເອົາ ຢູ່ນຳເຂົາ. ກໍຄືແບບແລ້ວລຽບຮ້ອຍຈັ່ງຈ່າຍເງິນລາວ ພີ່ນ້ອງເອີຍເນາະ. ກໍຄືກັນກັບບ້ານນ້ອງເອັດຫັ້ນແຫຼະເນາະ. ອີ່ຫຍັງກໍເນາະ ອັນແລ້ວລຽບຮ້ອຍແລ້ວກໍຄືແບບຈົບງານແລ້ວກໍຮັບເງິນໄປ ພີ່ນ້ອງເອີຍເນາະ. ເນາະ ປະມານນີ້ເນາະພໍ່ເນາະ. ເພິ່ນກໍ ໂອ້ ຢູ່ບ້ານແກ້ງຈອງພຸ້ນແຫຼະ ລາວກໍໄດ້ ພີ່ນ້ອງເອີຍເນາະ. ມື້ນີ້ເຮົາເຮັດຢູ່ອັນນັ້ນເວລາເດ້. ເຈົ້າເຮັດຢູ່ຫ້ວຍຫຼ້າ. ອໍ ກໍແລ້ວເອົາມາເພີ່ມຊິ. ເຮັດແລ້ວກໍມາພີ້ເລີຍ. ອັນນັ້ນຢູ່ພຸ້ນນະ ເດີນສາຍໄຟຊື່ໆບໍ່? ເດີນແບບໃສ່ກອງເຕີນຳເລີຍ. ເດີນແຕ່ສາຍໄຟຊື່ໆ. ອໍ ເດີນໄວ້ຊື່ໆເນາະ. ໃສ່ນຳ ກອງເຕີມາກໍຄືແບບປຶບໂລດແຫຼະ ພີ່ນ້ອງເອີຍ. ໃສ່ແລ້ວລຽບຮ້ອຍ ໃສ່ເລີຍເນາະ. ໃສ່ນຳເຂົາກໍໄດ້ ເອົາໄດ້ລົງໄດ້ໃສ່ນຳເຂົາກໍໄດ້. ໂອ້ ມັນກໍບໍ່ຄັກປານໃດແຫຼະ ມີແຕ່ລໍແຕ່ຂອງຕົວເອງກ່ອນແຫຼະເນາະ. ກອງເຕີມມາກໍ ໂອ້ ບໍ່ ມັນເນາະ ໃສ່ອັນນີ້ກ່ອນ ໃສ່ໄຟໂຊລາເຊວໄປກ່ອນ ນ້ອງປູນາເນາະ. ອົດເອົາ ອົດເອົາເນາະ. ໄປເບິ່ງສວນຜັກກ່ອນເດີພໍ່ເດີ. ເອົາ ຈັ່ງໃດກໍຂອບໃຈຫຼາຍໆ. ໂດຍ ມາກໍໂຊກດີ ພີ່ນ້ອງ ມາເຈີທາງຊ່າງເພິ່ນເນາະ. ເພິ່ນມາ ນີ້ແຫຼະເປັນໜ່ອຍ ເອົາສາຍໄຟມາເລີຍ ພີ່ນ້ອງເອີຍເນາະ. ໂອ້ ເບິ່ງເດີ ຫຼາຍໂຕຢູ່ນີ້ນະປູເນາະ. 15 ໂຕ. 15 ໂຕ. ໂອ້ ເກັ່ງອີ່ຫຼີ ລາວລ້ຽງລູກ 15 ໂຕ ພີ່ນ້ອງເນາະ. ບໍ່ໄດ້ມາຫຼາຍມື້ຫຼາຍແຫຼະ ພີ່ນ້ອງເອີຍເນາະ ບໍ່ໄດ້ມາຫານ້ອງປູນາ. ໝາກນັດ FC ຄິດຮອດເຈົ້າແຫຼະປູນາເອີຍ. ປໍ ໝາກນັດອອກເບິດແລ້ວເນາະ. ໂດຍ ໂອ້ ກະແມ່ຈະ ຈາກເພິ່ນ ອອກເບິດແລ້ວພີ່ນ້ອງ ໝາກນັດ ປາໂຕ ເຕັມເລີຍເນາະ ໝາກຖົ່ວຈົນເຖົ້າ. ໂດຍ ໂອ້ ມາສວນນ້ອງປູນາອີກກ່ອນ ພີ່ນ້ອງເອີຍເນາະ. ຜັກສະຫຼັດກໍເຮົາບໍ່ກິນ. ໂດຍ ໂອ້ຍ ຜູ້ ຈົນແກ່ເບິດແລ້ວ ມັນຈະເປັນດອກແລ້ວເດ້. ໝາກຖົ່ວກໍຈົນເຖົ້າ ມາບັດນີ້ໝາກຖົ່ວເຖົ້າແລ້ວ ພີ່ນ້ອງເອີຍນະ ຜູ້. ເບິ່ງ. ອ້າວ ນີ້ວ່າລະ ນີ້. ອ້າວ ເປັນໝາກແຕງໄວ້ໃສ? ອ້າວ ເປັນນັ້ນແຫຼະ. ບໍ່ໄດ້ໃສ່ປຸຍຫວາ? ໂດຍ ນີ້. ມາໃຫ້ຂ້ອຍກິນບໍ່? ໂດຍ. ຂອບໃຈເດີ. ອ້າວ ພີ່ນ້ອງເອີຍເນາະ ແຊບໆ ພຸ້ນນາເອີຍ ຫວານ ໝາກທຳມະຊາດ ໝາກແຕງ ບໍ່ໄດ້ໃສ່ປຸຍເລີຍ ພີ່ນ້ອງເອີຍເນາະ. ບໍ່ໄດ້ໃສ່ປຸຍເລີຍ. ຍາມໝາກມັງກອນນີ້ບໍ່ອຶດເນາະ ເອົາໄປຂາຍ ໂດຍ ບ່າວຊິມາຊື້ເອົາເດີ. ໂອ້ຍ ບໍ່ດອກ ໃຫ້ຊື່ໆແຫຼະ. ບໍ່ເປັນຫຍັງ. ບໍ່ດອກ ໃຫ້ຊື່ໆແຫຼະ ປູກກໍປູກເອົາໄວ້ກິນ. ຄັນໃຫ້ມັນຫຼາຍເດ້. ຍາມຝົນແຫຼະ ມັນເກີດ. ແຊບ ພີ່ນ້ອງເອີຍເນາະ. ແມ່ໂທມາວ່າ ຢູ່ລາວເຂົາຂາຍໂຕໜຶ່ງ 50 ໂອ້ຍ ແພງໂພດ. ໂລໜຶ່ງ ໂລໜຶ່ງ ຊ່ວງມັນອຶດນະ ປະມານໂລລະ 50 ຄະແນນມາຊ່ວງມັນຫຼາຍຫັ້ນໂລລະ 20 ໝາກມັງກອນນະ. ພີ່ນ້ອງເອີຍເນາະ ໄປ ນ້ອງບ່າວກັບປະເດີ ບັດນີ້ເດີ. ຂອບໃຈຫຼາຍໆເດີ. ມື້ອື່ນພໍ້ກັນໃໝ່ເດີ. ໂດຍ. ຂອບໃຈສຳລັບໝາກແຕງ ແຊບໆເນາະພີ່ນ້ອງ ແລ້ວກໍໝາກຖົ່ວ ພີ່ນ້ອງເອີຍເນາະ. ໝາກຖົ່ວເພິ່ນປູກກໍບໍ່ເປັນບັກຫຼາຍໜຶ່ງເນາະ. ໂດຍ. ເອົາໄວ້ເຮັດແນວນຳບໍ່? ບໍ່ດອກ ກິນແບບນີ້ຊື່ ໆ. ບໍ່ຄ່ອຍກິນບໍ່? ໂດຍ ຢູ່ນັ້ນສວນນ້ອງດອກແກ້ວ. ໃສສວນນ້ອງດອກແກ້ວ? ຫາກກໍຍັງນ້ອຍໆເດ້. ໃສ? ອໍ ໝາກຖົ່ວເພິ່ນ. ໂອ້ ຄັນເປັນດອກນີ້ງາມແຫຼະ. ໂອ້ ພີ່ນ້ອງເອີຍເນາະ ປະມານນີ້ເນາະ. ຈັກໜ້ອຍກໍໄດ້ກິນແລ້ວນີ້ເນາະ. ນ້ຳກໍບົກແລ້ວ ພີ່ນ້ອງເອີຍເນາະ. ປາເບິດແລ້ວ. ໝົດແລ້ວ. ຮຽບຮ້ອຍເນາະ. ໂດຍ. ໄປ ໂອເຄ ພີ່ນ້ອງເນາະ ຈັ່ງໃດກໍຂອບຄຸນພໍ່ແມ່ພີ່ນ້ອງ FC ເບິດທຸກຜູ້ທຸກຄົນເດີ ພີ່ນ້ອງເດີ. ມື້ນີ້ເນາະ ພາມາຫານ້ອງພູກັບນ້ອງດອກແກ້ວ ຄອບຄົວອ້າຍສົມພອນ ພີ່ນ້ອງເອີຍເນາະ. ໂດຍ. ປະມານນີ້ ພີ່ນ້ອງເອີຍ ໄຟຟ້າ ເພິ່ນຊິມາເດີນສາຍໃຫ້ມື້ອື່ນ ແຕ່ວ່າກົງເຕີຍັງບໍ່ມາ ພີ່ນ້ອງເອີຍເນາະ ກໍຍັງບໍ່ໄດ້ໃຊ້ຄືເກົ່າແຫຼະເນາະ. ໂດຍ. ກໍບໍ່ຮູ້ວ່າຊິມາມື້ໃດ ແຕ່ວ່າເພິ່ນມາເດີນປຶບແຫຼະ ປະມານສອງສາມມື້ ຫຼືວ່າອາທິດໜຶ່ງກໍມາແຫຼະພີ່ນ້ອງ ຄືເຮືອນນ້ອງເອັດນະ. ອັນນີ້ກໍບໍ່ແນ່ໃຈປານໃດເພິ່ນວ່າເນາະ ຄັນວ່າມາໄວກໍໄດ້ໃຊ້ໄວເນາະປູເນາະ. ໂດຍ. ໂດຍ ນ້າບ່າວກັບປະເດີບັດນີ້ເດີ. ໂດຍ ສະບາຍດີ. ໂດຍ ສະບາຍດີນ້ອງດອກແກ້ວ. ໄປ ພີ່ນ້ອງເອີຍ ໂດຍ.